ນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແມ່ເດັກ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບວຽກງານການເຄື່ອນໄຫວແມ່ເດັກ ກະຊວງປ້ອງກັນຄວາມສະຫງົບ ປະຈຳປີ 2025 ແລະ ທິດທາງແຜນການປີ 2026 ໃນວັນທີ 12 ມີນາ 2026 ເປັນປະທານໂດຍ ພົນຈັດຕະວາ ຄອນສະຫວັນ ສົມພະໄຊ ຮອງລັດຖະມົນຕີ ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາ, ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຕາງໜ້າກົມກອງ ແລະ ວິທະຍາຄານເຂົ້າຮ່ວມ. ພັນເອກ ວິໄລຄຳ ສີຊານົນ ຫົວໜ້າກົມນິຕິກຳ ແລະ ກົດໝາຍ ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ກະຊວງປ້ອງກັນຄວາມສະຫງົບ ຜ່ານບົດສະຫຼຸບການເຄື່ອນໄຫວວຽກແມ່ ແລະ ເດັກ ໃນໄລຍະ 1 ປີຜ່ານມາວ່າ ກະຊວງປ້ອງກັນຄວາມສະຫງົບໄດ້ຈັດຕັ້ງຜັນຂະຫຍາຍແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 3 ປີ 2021 ຫາ 2025 ໂດຍຫັນມາເປັນແຜນດຳເນີນງານວຽກແມ່ ແລະ ເດັກ ກະຊວງປ້ອງກັນຄວາມສະຫງົບ 3 ປີ 2023 ຫາ 2025 ໂດຍໄດ້ສຸມໃສ່ວຽກງານການພັດທະນາດ້ານສຸຂະພາບ, ໂພຊະນາການຂອງແມ່ ແລະ ເດັກ, ວຽກງານປົກປ້ອງ, ຊ່ວຍເຫຼືອເດັກທີ່ຖືກເຄາະຮ້າຍຈາກຄວາມຮຸນແຮງ, ການບຳບັດ ແລະ ຟື້ນຟູເດັກ, ເດັກທີ່ພົວພັນຢາເສບຕິດ, ເດັກທີ່ເກີດອຸບັດຕິເຫດໃນທ້ອງຖະໜົນ, ເດັກທີ່ຖືກເຄາະຮ້າຍຈາກຄວາມຮຸນແຮງ, ການເຂົ້າເຖິງຂະບວນການຍຸຕິທຳ, ການດຳເນີນຄະດີ ແລະ ສົ່ງຕໍ່ຜູ້ຖືກເຄາະຮ້າຍຈາກການໃຊ້ຄວາມຮຸນແຮງ ແລະ ຄ້າມະນຸດຕາມເປົ້າໝາຍ. ແຜນວຽກຈຸດສຸມທີ່ໄດ້ກຳນົດໄວ້ໃນແຜນດຳເນີນງານວຽກແມ່ ແລະ ເດັກ ກະຊວງປ້ອງກັນຄວາມສະຫງົບ ໂດຍໄດ້ສຸມໃສ່ສີ່ແຜນງານຄື ແຜນງານສົ່ງເສີມ, ປົກປ້ອງ ແລະ ສ້າງໂອກາດເທົ່າທຽມໃຫ້ແກ່ເດັກ ແລະ ເສີມຂະຫຍາຍຄວາມເປັນຢູ່ທີ່ດີຂອງເດັກ, ໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານປົກປ້ອງແມ່ ແລະ ເດັກ ເປັນໃຈກາງໃນການບໍລິການດ້ານສຸຂະພາບ, ໂພຊະນາການ, ຊຸກຍູ້ສົ່ງເສີມໃຫ້ແມ່ຍິງ ແລະ ເດັກເຂົ້າເຖິງການບໍລິການດ້ານສຸຂະພາບ ເພື່ອແນໃສ່ພັດທະນາສຸຂະພາບແມ່ ແລະ ເດັກ, ເດັກໄດ້ຮັບການສັກຢາກັນພະຍາດ, ຫຼຸດຜ່ອນອັດຕາການຕາຍຂອງແມ່ ແລະ ເດັກ. ແຜນງານໂຄສະນາປູກຈິດສຳນຶກ, ສ້າງຂໍ້ມູນ ແລະ ສຶກສາຄົ້ນຄວ້າ ໄດ້ເກັບກຳສະຖິຕິການຝາກທ້ອງ ແລະ ການຮັກສາສຸຂະພາບແມ່ໃນເວລາຖືພາ ຈຳນວນ 1,890 ຄົນ, ເກັບກຳສະຖິຕິແຍກເພດເດັກອາຍຸຕ່ຳກວ່າ 18 ປີ ທີ່ເກີດອຸບັດຕິເຫດຕາມທ້ອງຖະໜົນປີ 2025 ໃນຂອບເຂດທົ່ວປະເທດ ລວມທັງໝົດມີ 985 ຄັ້ງ, ຍິງ 488 ຄົນ, ມີຜູ້ບາດເຈັບ 1,252 ຄົນ, ເສຍຊີວິດ 95 ຄົນ, ຍິງ 23 ຄົນ. ຖ້າທຽບໃສ່ປີ 2024 ແມ່ນຫຼຸດລົງ. ແຜນງານທົບທວນນະໂຍບາຍນິຕິກຳພາຍໃນ ແລະ ການຈັດຕັ້ງປະຕິບັດພັນທະຕໍ່ສາກົນບໍ່ມີ ແລະ ການຈັດຕັ້ງປະຕິບັດພັນທະຕໍ່ສາກົນ ແລະ ພາກພື້ນ ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍເນື້ອໃນຂອງສົນທິສັນຍາວ່າດ້ວຍສິດທິເດັກ, ສອງອະນຸສັນຍາເພີ່ມເຕີມກ່ຽວກັບຄ້າຂາຍເດັກ, ຄ້າປະເວນີເດັກ ແລະ ສິ່ງລາມົກອະນາຈານກ່ຽວກັບເດັກ ແລະ ອະນຸສັນຍາວ່າດ້ວຍການເຂົ້າຮ່ວມເດັກໃນການປະທະກັນດ້ວຍກຳລັງປະກອບອາວຸດ ທີ່ຕິດພັນກັບກະຊວງປ້ອງກັນຄວາມສະຫງົບ, ໂດຍສະເພາະແມ່ນການສົ່ງເສີມການເບິ່ງແຍງດູແລສຸຂະພາບຂອງແມ່ ແລະ ເດັກ, ການປົກປ້ອງຊ່ວຍເຫຼືອຜູ້ຖືກເຄາະຮ້າຍຈາກການໃຊ້ຄວາມຮຸນແຮງ, ຊ່ວຍເຫຼືອໃນຂະບວນຍຸຕິທຳ, ການປ້ອງກັນເດັກເກີດອຸບັດຕິເຫດຕາມທ້ອງຖະໜົນ, ເດັກພົວພັນຢາເສບຕິດ ແລະ ການປົກປ້ອງເດັກກະທຳຜິດ ແລະ ແຜນງານສ້າງຄວາມເຂັ້ມແຂງໃຫ້ກົງຈັກການຈັດຕັ້ງ ແລະ ບຸກຄະລາກອນທີ່ເຮັດວຽກສິດທິເດັກ. ໄດ້ປັບປຸງຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກຂັ້ນກະຊວງ, ຫ້ອງວ່າການ, ກົມໃຫຍ່, ກົມ, ກອງ ແລະ ວິທະຍາຄານທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບສຳເລັດ.